ະບາຍດີພໍ່ແມ່ພີ່ນ້ອງເນາະ ມື້ນີ້ກະສາວລາວບໍ່ລືມຖິ່ນກະເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ເຮັດຢູ່ເຮັດກິນຕາມເກົ່າຕາມເຄີຍເນາະ. ມື້ນີ້ເຮົາຊິເຮັດຫຍັງແດ່ເນາະ ລອງເບິ່ງເນາະ. ເຮັດກັບເຂົ້າກິນເຈົ້າຂອງ ແລ້ວກະໃຫ້ອັນອີ່ຫຍັງ ນ້ອງເຈົ້ານາຍເນາະ ນ້ອງເຈົ້ານາຍເພິ່ນມາອຸບົນເນາະ. ເຮັດສອງຢ່າງ ຜັດກະເພົາກັບທອດໄຂ່ດາວພີ່ນ້ອງ ແລ້ວກະສ່ວນເຈົ້າຂອງກະຊິກິນຜັດຜັກເນາະ ຜັດຜັກຂະແໜງພີ່ນ້ອງ. ລອງເບິ່ງເນາະ ສາວລາວເຮັດແນວໃດ. ນີ້ພີ່ນ້ອງ ຜັກຂະແໜງເນາະ ບ້ານເຮົາເອີ້ນນ້ອງຜັກກະຫຼ່ຳເນາະພີ່ນ້ອງ. ອັນນີ້ກໍຮຽກນ້ອງຜັກກະຫຼ່ຳເນາະ ບ້ານເຮົາ. ນີ້ເຮົາກໍຊິມາຜັດຜັກເນາະ ຖົງລະ 20 ບາດພີ່ນ້ອງເອີຍ. ພາສູ່ນາງງາມກິນມື້ນີ້. ມື້ນີ້ຊິແຕ່ງໜ້າໜ້ອຍໜຶ່ງພີ່ນ້ອງ ເພາະວ່າຊິໄປເຮັດງານຢູ່ຄອນໂດເນາະ ແຕ່ງໃຫ້ມັນດູດີໜ້ອຍໜຶ່ງ ກໍບໍ່ໄດ້ແຕ່ງຫຍັງຫຼາຍເນາະ. ປັດແກ້ມໜ້ອຍໜຶ່ງ ແລ້ວກໍທາປາກແດ່ຈັກໜ້ອຍເນາະ ແລ້ວກໍອີ່ຫຍັງເກາະ ເຂົາເອີ້ນປັດຂົນຕາຈັກໜ້ອຍເນາະພີ່ນ້ອງເອີຍ ເພື່ອຄວາມດູດີນະ ໄປຂ້າງນອກແບບວ່າເພື່ອຄວາມໝັ້ນໃຈພີ່ນ້ອງເອີຍ. ແຕ່ງບໍ່ໄດ້ວ່າເພື່ອຄວາມໃຫ້ດູດີເນາະ ບໍ່ແມ່ນຊິມົນຍູດມິນຍີດຫັ້ນນະພີ່ນ້ອງ. ຕິດຕາມຊົມເບິ່ງເນາະ ມື້ນີ້ເຮົາຊິເຮັດຫຍັງ ເຮັດຫຍັງແດ່ເນາະ. ເນາະ ທອດໝູຍໍເນາະ ແລ້ວເຮົາກໍຊິມາການຜັດຜັກເນາະ ມາປຸງກ່ອນແມ່ນເນາະ. ກ່ອນອື່ນກໍຕ້ອງທຳໃຫ້ເຂົ້າເຈົ້າກ່ອນ. ຄືບໍ່ທອດໄຂ່ກ່ອນລະ? ບໍ່ ເອົາທອດອັນນີ້ແລ້ວຊິທອດໝູຍໍ. ເອົາມີດອອກມາກ່ອນ ດຽວມັນກະຕົກ. ໄຟແຮງໄປບໍ່ຈັກວ່າ. ກໍປິດໄຟກ່ອນ ຄືວ່າ ຊິທອດອັນນີ້ເນາະພີ່ນ້ອງ. ຜັດກະເພົາເນາະ ຜັດກະເພົາໝູຊີ້ນເນາະ. ເຮົາກໍຊິ ອັນນີ້ຂອງສ່ວນຂອງຂ້າພະເຈົ້າກໍຊິກິນຜັດຂະແໜງເນາະ ອັນນີ້ຜັດຜັກຂະແໜງເນາະພີ່ນ້ອງເອີຍ. ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ເຮັດຢູ່ເຮັດກິນເນາະ ສາວລາວບໍ່ລືມຖິ່ນເນາະ. ຊິມີຄລິບເຮັດຢູ່ເຮັດກິນໃຫ້ອັນທ່ານຜູ້ຊົມເບິ່ງເນາະ ຫຼືວ່າພີ່ນ້ອງ ຫຼື FC ເນາະ. ພລິກລົງພີ່ນ້ອງ ເຮົາກໍທຳການປຸງເນາະ. ອຸ້ຍ ໜັງຍ່າງມັນໄດ້ໃສ່ຫຼາຍແລ້ວຈ້ະພີ່ນ້ອງ. ໃສ່ນ້ຳມັນຫອຍພີ່ນ້ອງ ໃສ່ຫຼາຍໆ ພີ່ນ້ອງເອີຍ ມັນຈັ່ງແຊບ ກະເອົາເນາະ. ນ້ຳຕານພີ່ນ້ອງເອີຍ ໃສ່ນ້ຳຕານເນາະ. ໃສ່ບໍ່ຕ້ອງຫຼາຍ ດຽວມັນຊິຫວານ. ນີ້ກະໃສ່ລົດດີເນາະພີ່ນ້ອງ ແຄ່ນີ້ແຫຼະພີ່ນ້ອງເອີຍ. ເຮົາກໍຊິມາຜັດກະເພົາເນາະພີ່ນ້ອງເດີ ຜັດກະເພົາກ່ອນ ຕັ້ງໄຟກ່ອນ. ເອົາໝູລົງເນາະ. ແລ້ວກໍເອົາພລິກລົງ ມັນຈັ່ງບໍ່ສຸນເນາະ. ໂອ້ ຫຼາຍເຕີບເດ້ ເຈົ້າຊິກິນເບິດບໍ່ວະນະ? ກະເພົາເບິດຢູ່ດອກ ສາມຄົນກິນ. ໃຫ້ມັນສຸກຈັກໜ້ອຍແລ້ວ ເຮົາກໍຊິເອົາສະອິ້ວຂາວໃສ່ເນາະພີ່ນ້ອງ ເຄື່ອງປຸງ. ເຄື່ອງປຸງໃນມື້ນີ້ກໍມີນ້ຳຕານພີ່ນ້ອງ ອັນນີ້ນ້ຳມັນຫອຍເນາະ ແລ້ວກໍສະອິ້ວຂາວ ແລ້ວກໍສະອິ້ວຫວານພີ່ນ້ອງເອີຍ. ຜັດກະເພົາ ມີສອງຢ່າງນັ້ນແຫຼະ ບໍ່ຕ້ອງໃສ່ຫຍັງຫຼາຍ. ຜັດກະເພົາເນັ້ນເນື້ອເນາະພີ່ນ້ອງ. ຊີອິ້ວຂາວລົງພີ່ນ້ອງ ກະເອົາເນາະ ໃສ່ຫຼາຍມັນກໍຊິເຄັມ ເຮົາກໍຜັດເນາະ. ນ້ຳມັນຫອຍພີ່ນ້ອງ ອະລ່ອຍຄືນ້ຳມັນຫອຍນີ້ແຫຼະ ໃສ່ປະມານນີ້. ແລ້ວກໍນ້ຳຕານພີ່ນ້ອງ ນ້ຳຕານກໍໃສ່ຈັກໜ້ອຍ. ໄຂ່ດາວທອດໃສ່ໃນນັ້ນເລີຍ. ນ້ຳມັນມັນຫຼາຍໂພດກໍເທອອກ ແລ້ວກໍໃສ່ຊີອິ້ວດຳພີ່ນ້ອງ ກະເອົາເນາະ. ໃຜເຮັດບໍ່ເປັນກໍລອງເຮັດກິນເບິ່ງເນາະ ເປັນຄົນແບບເຂົາເຈົ້າເຮັດເປັນຫັ້ນນະ ສ່ວນມາກເຮັດກິນເບິດເປັນເບິດຫັ້ນແຫຼະພີ່ນ້ອງເອີຍ. ເຮັດງ່າຍໆ ຫຍັງກັບເຂົ້າ ຜັດກະເພົາໄຂ່ດາວ ແລ້ວເຮົາກໍຖິ້ມຜັກລົງພີ່ນ້ອງ ໃບກະເພົາເນາະ. ຄັນມັນບໍ່ມີນ້ຳ ເຮົາກໍເອົານ້ຳໃສ່ຈັກໜ້ອຍພີ່ນ້ອງ ນ້ຳໃສ່ຈັກໜ້ອຍເນາະ. ຜັດກະເພົາທີ່ແສນອະລ່ອຍພີ່ນ້ອງເອີຍ. ນີ້ຄືເຮົາເຮັດແລ້ວແລ້ວພີ່ນ້ອງ ຜັດກະເພົາໝູຊິ້ນເນາະ ມັນກໍຈະມີຜັດກະເພົາໝູສັບ ໝູຊິ້ນ ອີ່ຫຍັງນີ້ປະມານນີ້ເນາະພີ່ນ້ອງ. ໜ້າຕາກໍຊິໄດ້ປະມານນີ້ພີ່ນ້ອງເອີຍ ຜັດກະເພົາໝູຊິ້ນ. ທອດໄຂ່ດາວພີ່ນ້ອງ. ໂອ້ ນ້ຳມັນຫຼາຍໂພດບໍ່ນີ້. ໄຂ່ດາວກໍຕ້ອງຄູ່ຜັດກະເພົາເນາະພີ່ນ້ອງເນາະ ຜັດກະເພົາໄຂ່ດາວ. ຜັດກະເພົາໄຂ່ດາວພີ່ນ້ອງ ເຂົາເຈົ້າບໍ່ມັກກິນສຸກ ເຮັດເປັນຕາໜີ່ນິດໜ້ອຍເນາະ ຕ້ອງໃຫ້ມັນສະເດັດນ້ຳມັນພີ່ນ້ອງ ໃຫ້ເປັນຕາໜີ່ຈັກໜ້ອຍເນາະ. ຜັດກະເພົາໄຂ່ດາວເນາະ. ທອດເຮົາກໍບໍ່ງາມຊັ້ນພີ່ນ້ອງເອີຍ ໄຂ່ດາວກັນ ມັນກໍ ບາງຄົນເຂົາເຈົ້າກໍຕີໄດ໋ ໄຂ່ດາວໄມ່ສວຍເລີຍ ເພິ່ນວ່າ. ມີອັນໝ່ອງໜຶ່ງເນາະ ໝ່ອງເຂົາເຈົ້າ ໝ່ອງຂະນ້ອຍ ໝ່ອງອັນຕະກີ້ ໝ່ອງເຮັດງານໝ່ອງໜຶ່ງເນາະ ໄຂ່ດາວກໍຢາກໃຫ້ງາມພີ່ນ້ອງເອີຍ. ໄຂ່ດາວກໍຢາກໃຫ້ງາມ ຈັກຂ້ອຍຊິທອດແນວໃດແລ້ວໃຫ້ມັນງາມເນາະ ຊິກິນຢູ່ກໍຍັງຢາກໃຫ້ງາມຢູ່ ພີ່ນ້ອງເອີຍ. ໃຫ້ມັນສະເດັດນ້ຳມັນເນາະພີ່ນ້ອງເນາະ. ແບບບໍ່ສຸກປານໃດພີ່ນ້ອງເອີຍ ປະມານນີ້ແຫຼະ ເປັນຕາໜີ່ຈັກໜ້ອຍເນາະ. ຜັດກະເພົາໄຂ່ດາວເນາະ ເຮັດໃຫ້ອັນນ້ອງເຈົ້ານາຍມື້ນີ້ເນາະ ເພິ່ນມາແຕ່ອຸບົນ ເພິ່ນ ພິ່ນມານອນຄືນໜຶ່ງເນາະພີ່ນ້ອງ. ເຮົາກໍຊິທຳການຜັດຜັກຂອງເຈົ້າຂອງແລ້ວບັດນີ້. ຕັ້ງໄຟກ່ອນພີ່ນ້ອງເອີຍ. ມັນມີນ້ຳ ຜັດຜັກຂະແໜງພີ່ນ້ອງ. ກຸ້ງຈັກໂຕ ສອງ ສີ່ ຫ້າໂຕ ເນັ້ນຜັກເນາະພີ່ນ້ອງເອີຍ ເນັ້ນຜັກ ບໍ່ຕ້ອງໃສ່ນ້ຳມັນຫຼາຍ. ແລ້ວກໍເຮົາກໍ ອັນນີ້ຄືເຮົາປຸງຮຽບຮ້ອຍແລ້ວ ເຮົາກໍເທລົງໃສ່ເນາະພີ່ນ້ອງເອີຍ. ເອີ ຈັກສຸກຂຶ້ນຈັກໜ້ອຍເນາະ. ແລ້ວກໍເທຜັກລົງພີ່ນ້ອງ. ເປັນຕາແຊບ ສຽງເປັນຕາແຊບເລີຍພີ່ນ້ອງເອີຍ. ຜັດຜັກຂະແໜງພີ່ນ້ອງ ນ້ອງກະຫຼ່ຳພີ່ນ້ອງເອີຍ ນ້ອງຜັກກະຫຼ່ຳ. ບໍ່ຕ້ອງໃສ່ນ້ຳມັນຫຼາຍຄ່ະ ບໍ່ໃສ່ນ້ຳມັນຫຼາຍພີ່ນ້ອງ ກໍໃສ່ນ້ຳຈັກໜ້ອຍເນາະ. ນ້ຳຈັກໜ້ອຍເນາະພີ່ນ້ອງ. ຜັກອັນນີ້ຊິແບບກອບໆ. ຜູ້ໃດເຮັດກິນບໍ່ເປັນເນາະ ກໍສາມາດເຮັດກິນໄດ້ ແຕ່ຜູ້ໃດກໍເຮັດເປັນແຫຼະເນາະ ຄົງງ່າຍໆ ພີ່ນ້ອງເອີຍ. ຜັດຜັກ ອາຫານໄທອະ ເຂົາເອີ້ນຂ້ອຍເປັນກຸກນ້ອຍ. ແຕ່ກີ້ເຮັດອັນນັ້ນເນາະ ເຮັດງານອັນອາຫານຕາມສັ່ງກໍເຮັດນະພີ່ນ້ອງເອີຍ. ຮ້ານອາຫານຕາມສັ່ງກໍເຄີຍເຮັດມາແລ້ວເນາະ ກໍຢູ່ໄດ້ 5 ເດືອນເນາະ ຮ້ານອາຫານຕາມສັ່ງ. ເພາະວ່າເຮົາກໍມີປະສົບການ ແລ້ວເຮົາກໍໄປຫາງານຢູ່ໃສກໍງ່າຍພີ່ນ້ອງເອີຍ. ຄັນເຮົາເຮັດກັບເຂົ້າເປັນ ໄປຫາເຮັດງານບ້ານງານຫຍັງນະ ລ້ຽງນ້ອງລ້ຽງນ້ອງ ກັບຄົງກັບເຂົ້າເປັນ ເຂົາເຈົ້າກໍຮັບເນາະ. ສ່ວນມາກຜູ້ໃດໄປເຮັດງານ ເຂົາຕ້ອງຖາມວ່າເຮັດຫຍັງເປັນແດ່. ຄັນເຮັດຫຍັງບໍ່ເປັນ ເຂົາກໍບໍ່ເອົາເນາະພີ່ນ້ອງເອີຍ. ຄັນເຮັດເປັນນະ ໂອ້ຍ ເຂົາເວົ້າ ເຂົາເຈົ້າເວົ້າຄຳດຽວ ເຂົາເຈົ້າຮັບເລີຍລະ. ແລ້ວເລີຍພີ່ນ້ອງ ໜ້າຕາກໍຊິປະມານນີ້ເນາະ. ຜັດຜັກຂະແໜງພີ່ນ້ອງເອີຍ ພ້ອມເສີບພີ່ນ້ອງເອີຍ. ໜ້າຕາກໍຊິປະມານນີ້ເນາະ. ອັນນີ້ເຂົາເຈົ້າເອີ້ນຜັດຜັກຂະແໜງເນາະ ນ້ອງຜັກຄະນະເນາະພີ່ນ້ອງ. ກັບເຂົ້າພີ່ນ້ອງເອີຍ ກໍຊິມີປະມານນີ້ເນາະ ສອງຢ່າງ. ອັນນີ້ກໍຄືກັບເຂົ້າເກົ່ານ້ອງມື້ວານນີ້ເນາະພີ່ນ້ອງ. ອັນນີ້ໜຶ້ງປາ ໜຶ້ງປາກະພົງເນາະ ແລ້ວແກງຈືດໄຂ່ນ້ຳ. ມາພີ່ນ້ອງ ມາກິນເຂົ້ານຳກັນເນາະ. ມາພີ່ນ້ອງກິນເຂົ້າ ກິນເຂົ້າເຊັ່ນເກົ່າເຊັ່ນເຄີຍເນາະ. ຜັດຜັກຂະແໜງພີ່ນ້ອງ. ສາວລາວບໍ່ລືມຖິ່ນເຮັດເອງເນາະ. ອັນນີ້ນ້ອງສາວທອດ ແລ້ວກໍກັບເຂົ້າເກົ່າພີ່ນ້ອງເອີຍ. ມາເດີ ກິນເຂົ້ານຳກັນເນາະ. ແຊບພີ່ນ້ອງເອີຍ ເຮັດເອງແຊບເອງ. ຄົນງາມຍັງແຕ່ງໂຕຢູ່. ມາໆ ພີ່ນ້ອງກິນເຂົ້າ. ຍັງ ຕັກມາເລີຍ. ນາງງາມກຳລັງອອກມາພີ່ນ້ອງເອີຍ. ລໍນາງງາມ ກິນຖ້ານາງງາມຢູ່ ກິນຊິອີ່ມເລີຍ. ແຕ່ງໂຕຍັງບໍ່ແລ້ວ. ມື້ນີ້ນາງໃສ່ເປັນຊາວເໜືອເດີພີ່ນ້ອງເອີຍ. ບໍ່ຕ້ອງໃສ່ດອກ. ເດີພີ່ນ້ອງເອີຍ ກິນເຂົ້າ. ຫ້ອງນ້ຳກໍໄດ້ກິນ. ຊິປິດຫຍັງ? ພີ່ນ້ອງບໍ່ເຫັນດອກ. ຂ້າງຫຼັງກະຊິແມ່ນຫຍັງ? ຄືບໍ່ເອົາຫຍັງໄປຍິບມັນ? ໂອ້ຍ ຄືຂີ້ຮ້າຍແທ້. ງາມສ່ຳນີ້ແລ້ວ. ສະບາຍດີ. ສະບາຍດີພີ່ນ້ອງ ຄົນງາມມື້ນີ້ແຕ່ງໂຕເປັນສາວເໜືອ. ກິນເຂົ້າເດີພີ່ນ້ອງເອີຍ. ໃດກໍບໍ່ຮູ້ເດີມື້ນີ້ ຢາກນຸ່ງແບບເປັນສາວເໜືອວ່າຊັ້ນ. ຢາກນຸ່ງແບບສາວເໜືອບໍ? ສາວເໜືອເໜືອໜ້ອຍໆນີ້. ກິນເຂົ້າເດີພີ່ນ້ອງ. ມີຫຍັງຄືເລື່ອງແບບ ມັນພື້ນບໍ່ຕົງກັນ ມັນພື້ນບໍ່ສ່ຳກັນ. ກໍເລີຍ ມື້ນີ້ຊິແຕ່ງເຕັມທີ່ມື້ນີ້. ນາງເພິ່ງແຕ່ງໜ້າເສັດພີ່ນ້ອງເອີຍ. ກິນ ກິນ. ພີ່ນ້ອງກິນເຂົ້ານຳແດ່. ມາເດີພີ່ນ້ອງເອີຍ ກິນເຂົ້ານຳກັນ ເດີພີ່ນ້ອງເອີຍ. ອັນນີ້ສົງໄສໜຶ້ງປາແຕ່ມື້ວານນີ້. ໜຶ້ງປາມື້ວານນີ້ ໜຶ້ງປາໃຫ້ນ້ອງມື້ວານນີ້. ກັບເຂົ້າກໍມີສອງຢ່າງເອງພີ່ນ້ອງ ຜັກຂະແໜງເນາະ ນ້ອງອະ. ເຂົາເຈົ້າອາບນ້ຳບໍ່ ເຊີງໃດລະ. ເຂົາເຈົ້າອາບນ້ຳ ແລ້ວກະທອດໝູຍໍເນາະ ມາຈາກອຸບົນເນາະ ອີເພິ່ນຊື້ມາຝາກ. ປາມັນກອບເບິດແລ້ວ ໝູຍໍກໍໄດ້. ມັນກອບ ນ້ອງທອດກອບໂພດ. ບໍ່ແມ່ນ ມັນດົນແລ້ວມັນເຮັດ ມັນແຫ້ງແດ່ ມັນເຢັນແລ້ວມັນຊິ ບໍ່ແມ່ນ ມັນກອບ ມັນເຢັນແລ້ວມັນຊິອັນໜ້ອຍລົງ. ແຊບ ແຊບພີ່ນ້ອງເອີຍ. ຕອນທອດໃໝ່ໆ ມັນກະຊິອັນ ກະຊິເຫັນເຮັດຢູ່ເຮັດກິນເຊັ່ນເກົ່າເຊັ່ນເຄີຍ. ໄປສະນີມາສົ່ງຂອງບ້ານນະເດ້ ເຂົາມາສົ່ງຂອງບ້ານເຮົາກະຊິຕິ່ງໜ່ອງ ຕິ່ງໜ່ອງເນາະພີ່ນ້ອງເອີຍ. ບ້ານເຮົາບໍ່ຈັກຈະສັ່ງຫຍັງ. ຖ້າເບິ່ງ ສັ່ງເກີບ ຈອດລົດໄວ້ຢູ່. ຈອດລົດໄວ້ບໍ່? ແມ່ນບໍ່? ເຈົ້ານາຍສັ່ງ. ແຊບບໍ່? ແຊບຢູ່. ເຄີຍເຮັດແຊບຢູ່. ແຊບຢູ່. ບໍ່ແຊບບໍ່ເຮັດໃຫ້ກິນໄດ້ເນາະ. ດຽວໄປເບິ່ງຂອງກ່ອນເດີພີ່ນ້ອງເອີຍ. ງ່າຍບໍ່? ບໍ່ແມ່ນ ບ້ານອື່ນພີ່ນ້ອງເອີຍ. ກິນເຂົ້າເດີພີ່ນ້ອງເອີຍ. ກິນ ເດັກກຳລັງກິນ ກຳລັງນອນ. ກິນຫຼາຍໆ ຊິໄດ້ໃຫຍ່ໄວ. ແຊບ. ອັນນີ້ເດືອນນ້ອງກິນມື້ວານ. ແຊບໆ ພີ່ນ້ອງ. ອຸ່ນແລ້ວບໍ່? ອຸ່ນຮຽບຮ້ອຍ. ເອົາບໍ່ອຸ່ນມັນກໍເຢັນແຫຼະເນາະ. ເອົາອອກຈາກຕູ້ເຢັນ. ຜັກຂະແໜງພີ່ນ້ອງ. ອັນນີ້ເຮົາກໍຍັງວ່າມັນເຢັນ ເຈົ້າບໍ່ໄດ້ອຸ່ນ ອັນເຢັນຈົນ ອຸ່ນ ອຸ່ນ 100 ກໍເລີຍຍັງເຢັນຢູ່. ເບິ່ງແດ່ ປູກຜັກອີ່ຕູ່ເທີນະ ມັນຕາຍແລ້ວຫະ ບໍ່ຫົດນະ. ມັນຕາຍແລ້ວ ຊິປູກມັນຫະ ກໍບໍ່ໄດ້ປູກຕໍ່ອີກຫຍັງມາ. ກິນໄປນຳນ້ອງເອີຍ ເກົາໄປນຳ. ໄປລ້າງມືເດີ. ບໍ່ລ້າງອີກ ບໍ່ໄດ້ອັນນັ້ນ. ຜົວກໍປຶກສາ ເຮົາກໍແລ້ວດອກ. ຢ່າບອກວ່າບໍ່ໄດ້ໃຊ້ມື. ໃຊ້ຢູ່. ໝູຍໍນະ. ໃຊ້ມື ຮະ? ເບິ່ງຄົນງານກິນເຂົ້າເດີພີ່ນ້ອງ. ແມ່ໂທມາ. ເພິ່ນໂອນເງິນ. ທມາ ບໍ່ຍັງພໍ ໄປເອົາຕົວນັ້ນ ຕົວນັ້ນນະ. ພີ່ນ້ອງເອີຍ ໄປກ່ອນເດີພີ່ນ້ອງເອີຍ ຝາກກົດໄລ ກົດແຊ ກົດຕິດຕາມ ສາວລາວບໍ່ລືມຖິ່ນແດ່ເດີພີ່ນ້ອງເອີຍ. ກັບນ້ອງເມເຊັ່ນເກົ່າເຊັ່ນເຄີຍ ກິນເຂົ້າເນາະ ແລ້ວກະຂອບອັນໃຈເນາະ ອັນ FC ທັງຝັ່ງລາວ ແລະ ຝັ່ງໄທເນາະ ຂອບຄຸນນະຄະ ທີ່ເຂົ້າມາຕິດຕາມສາວລາວບໍ່ລືມຖິ່ນເນາະ ແລ້ວກໍພີ່ນ້ອງທາງອີສານ ໄປລະພີ່ນ້ອງ ສະບາຍດີເນາະ ຂໍຂອບໃຈເນາະ ທີ່ທ່ານຜູ້ຊົມທີ່ມາຮັບຊົມເນາະ ໄປແລ້ວ ສະບາຍດີ ສະບາຍດີພີ່ນ້ອງເດ້. ສະບາຍດີ.